ສະບາຍດີ, ຂ້າພະເຈົ້າຊື່ ຫວາ ເມັງຫຼໍ່, ຮຽນສາຂາຄູຄະນິດສາດປີ 4. ມື້ນີ້ຂ້າພະເຈົ້າຈະມາແກ້ບົດຝຶກຫັດ 2 ຂອງວິຊາແສງສະຫວ່າງ ພາກທີ 2 ແວ່ນທຽງ, ຊຶ່ງເປັນແນວໃດນັ້ນ ເຮົາຈະໄປຕິດຕາມກັນ. ຂໍ້ທີ 13 ມີແສງຕາເວັນສ່ອງເຂົ້າຜ່ານປ່ອງຢ້ຽມ ມາປະກອບຢູ່ໃນໂຕະເປັນມຸມ 48 ອົງສາ. ແລ້ວຖາມວ່າເຮົາຈະວາງແວ່ນທຽງແນວໃດ ຈຶ່ງເຮັດໃຫ້ການສະທ້ອນຂອງແສງໄປຕາມໜ້າໂຕະ ຫຼືວ່າໄປຕາມລວດນອນ? ແກ້ນະ, ຈາກມຸມຮອດເທົ່າມຸມສະທ້ອນ, ເຮົາມີມຸມຮອດເທົ່າກັບອັນຟາສ່ວນສອງ. ອັນຟາແມ່ນມຸມທີ່ແສງຕາເວັນສ່ອງມາປະກອບໃສ່ໜ້າໂຕະ. ເຮົາຈະໄດ້ມຸມຮອດເທົ່າ 48 ສ່ວນສອງ ເທົ່າກັບ 24 ອົງສາ. ຈາກໜ້າພຽງໂຕະເປັນມຸມພຽງມີຄ່າເທົ່າ 180 ອົງສາ. ຖ້າວ່າເຮົາຢາກໄດ້ມຸມເບຕາ ເຊັ່ນວ່າ ຈາກໜ້າແວ່ນຫາໜ້າໂຕະນີ້ເນາະ, ແລ້ວເຮົາສາມາດເອົາ 180 ມາລົບໃສ່ມຸມຫຼັງແວ່ນປະກອບກັບໜ້າໂຕະນີ້ ແລ້ວຈະໄດ້ມຸມເບຕາ, ແລ້ວເຮົາຈຶ່ງເອົາ 180 ລົບໃຫ້ 24 ເທົ່າ 156 ອົງສາ ເປັນມຸມຂອງເບຕາ. ດັ່ງນັ້ນ ເຮົາຕ້ອງໄດ້ວາງແວ່ນພຽງ ຄືຫຼັງແວ່ນປະກອບກັບໜ້າໂຕະເປັນມຸມ 24 ອົງສາ ແລະ ໜ້າແວ່ນຕົວນີ້ປະກອບເປັນມຸມ 156 ອົງສານະ. ສຳລັບຂໍ້ນີ້ກໍສິ້ນສຸດພຽງເທົ່ານີ້ເນາະ.